ຂໍຂຽນໃຫ້ອີກຈັກຢາຫ້າຊຸດເດີແມ່ເຖົ້າເດີ. ອັນນີ້ກຳລັງ ມີຂະໜົມ ແລ້ວກະມີແກັດໜຶ່ງກັບຂະໜົມລວມໆກັນມາ. ຂອບໃຈ ມີ ຂອບໃຈ ພີ່ນ້ອງ. ໄດ້ຢູ່ດອກເນາະແມ່ເຖົ້າເນາະ. ເວລາອາກາດໜາວ ໜາວເນາະ. ໄດ້ຢູ່ຊ່ຳນີ້ ໜາວ. ຖ້າອາກາດໜາວໜ້າຈະພໍໄດ້. ຂອບມົກຂອບໃຈ. ໂດຍ ໂດຍ. ມືງູກັດ ບໍ່ຄືບ້ານຄືເມືອງເຂົາ ຍັງວ່າຈະແມ່ນ ໂອ້ຍ. ສະບາຍດີແມ່ເຖົ້າ. ໂອ້ຍ ສະບາຍດີ. ຢູ່ກັບໃຜນີ້? ຢູ່ຄົນດຽວ. ໂອ້ຍ ມາສ້າງວ່າແທ້ ລູກຫຼານໄປໃສເບິດ? ລູກຫຼານກໍບໍ່ມີແລ້ວ. ຢູ່ໄປຊິຕິ. ໂອ້ຍເນາະ ຄົນດຽວ. ມື້ນີ້ກຳລັງໃຈເລັກໆນ້ອຍໆ ຈາກບ່າວແຄນ ແລ້ວກໍພີ່ນ້ອງເຮົາ. ມີຂະໜົມ ແລ້ວກະມີແກັດໜຶ່ງກັບຂະໜົມລວມໆກັນມາ. ຂອບໃຈ ມີ ຂອບໃຈ ພີ່ນ້ອງ. ເອົາມາໃຫ້ແມ່ໃຫຍ່ເພິ່ນ ແລ້ວກໍຈະມີເສື້ອຜ້າໜ້າຜົມແດ່ ຄິດວ່າກໍຫຼາຍເຕີບຢູ່ພີ່ນ້ອງເອີຍ. ເສື້ອຜ້ານີ້ ພີ່ນ້ອງທາງປາກເຊ ເສຍທອງ ເພິ່ນຊັບພອດມາ ອຸປະຖຳມາ ແລ້ວເພິ່ນວ່າໃຫ້ບ່າວແຄນ ຖ້າມີໂອກາດກໍເອົາໄປໃຫ້ພີ່ໃຫ້ນ້ອງເຮົາແດ່ເດີ ເພິ່ນວ່າ. ເສື້ອຜ້າໜ້າຜົມກໍພໍໄດ້ໃສ່ພີ່ນ້ອງເອີຍ ເລັກນ້ອຍ. ມີໂຕງາມເນາະ. ກໍຊິພໍເບິ່ງຢູ່ແມ່ເຖົ້າ. ອັນນີ້ຈະເປັນເສື້ອສະໄໝໃໝ່ເພິ່ນແດ່ຈັກໜ່ອຍ. ຝາກຂອບມຸກຂອບໃຈເສຍທອງເພິ່ນທາງປາກເຊ ເພິ່ນອຸປະຖຳມາ ແລ້ວກະຂອງບ່າວແຄນກະຊື້ໄວ້ແດ່ເປັນບາງສ່ວນ ຫຼາຍເຕີບ. ແຕ່ວ່າກະເປົາລາຍນີ້ກະຊິເອົາກັບໄປໄວ້ຢູ່. ເປັນສົ້ງ ແຕ່ວ່າສົ້ງນີ້ຢ້ານແຕ່ເພິ່ນໃສ່ບໍ່ໄດ້ເດີພີ່ນ້ອງເດີ. ຖ້າເປັນເສື້ອນີ້ຄິດວ່າໜ້າຈະພໍໄດ້ຢູ່. ໄດ້ຢູ່ດອກເນາະແມ່ເຖົ້າເນາະ. ເວລາອາກາດໜາວ ໜາວເນາະ. ໄດ້ຢູ່ຊ່ຳນີ້ ໜາວ. ຖ້າອາກາດໜາວໜ້າຈະພໍໄດ້. ຂອບມົກຂອບໃຈ. ໂດຍ ໂດຍ. ເອົາມາໃຫ້ຮົ່ມໃຫ້ຖື ຢູ່ດີມີແຮງ ບຸນໝັ້ນຂວັນຍືນເດີ. ສາທຸ ລູກຫຼານເອີຍ ບຸນຄ້ຳນຳໂຊ. ນີ້ກໍຈະ ໂອ້ຍ ຢູ່ຜູ້ດຽວເນາະແມ່ເຖົ້າເນາະ. ໂດຍ. ເຮົາຫາຢູ່ຫາກິນຈັ່ງໃດເດ? ຂໍອະນຸຍາດຖາມສາລະທຸກສຸກດິບແດ່ເດີ. ບາງຄຳເວົ້າກໍອາດຈະບໍ່ຖືກໃຈ ກໍຂໍໂທດຂໍອະໄພເດີແມ່ເຖົ້າເດີ. ຄືກັນ. ດ້ວຍເຮົາເປັນຈັ່ງຊີ້ກໍຢູ່ຄົນດຽວອີກເນາະ. ໂອ້ຍ ຢູ່ຄົນດຽວ ທຳມາຫາກິນກໍໄປກັນແດ່ ໄປນຳໝູ່ບ້ານໝູ່ເມືອງ ນຳລູກນຳຫຼານ ຫາກໍບໍ່ໄດ້ຄວາມຕັ້ງມົກຕັ້ງໃຈຂອງເຮົາ. ໂດຍ ແນວມືດຽວ ມັນກໍບໍ່ຄືຜູ້ເພິ່ນສົມບູນເນາະ. ໂດຍ. ແມ່ນໆ ລາວເອີຍ. ໂອ້ຍ ຊິວ່າຈັ່ງໃດເດ ຊີວິດຄົນເຮົາເກີດມາກໍສູ້ຕໍ່ໄປເນາະແມ່ເຖົ້າເນາະ. ແມ່ນ. ເຮັດຈັ່ງໃດ ເຮືອນຊານບ້ານຊ່ອງນີ້ກໍຫຼັງໃຫຍ່ຢູ່ເນາະ ກໍຖືວ່າພໍຢູ່ໄດ້. ພວກບ້ານຊາວບ້ານນີ້ແຫຼະ ລະມາເຮັດໃຫ້ ພີ່ນ້ອງ ການຈັດຕັ້ງເພິ່ນນີ້ບໍ່? ການຈັດຕັ້ງເຂົາມາເຮັດ ແລ້ວກະ ເພິ່ນເບິ່ງເພິ່ນແຍງຢູ່ເນາະ. ສັງກະສີຂາດ ຜູ້ໃດເຂົາໝາງເຮືອນເພຊານ ເຮົາກໍຂໍເຂົາມາມຸງມາຕາບມາຈູນໄປຊັ້ນແຫຼະ ລະພໍໄດ້ວິດດິນວິດຫຍ້າ. ໂດຍ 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 ໂດຍ. ແມ່ໃຫຍ່ຊື່ຫຍັງເນາະ? ຊື່ສັນ. ແມ່ໃຫຍ່ສັນ. ແຕ່ວ່າສະຕໍຣີຊີວິດນີ້ໜັກສຸດນີ້ແມ່ນຢູ່ຄົນດຽວເດີພີ່ນ້ອງ. ຫາຢູ່ຫາກິນນີ້ກໍຄືວ່າລະພີ່ນ້ອງ ຂະໜາດວ່າໝູ່ເຮົານີ້ສອງໄມ້ສອງມື ບາງທີມັນຍັງບໍ່ທ່ວງບໍ່ທັນພີ່ນ້ອງ ຂັດສົນ. ອັນນີ້ແຫຼະລະມືກໍຫຼາຍ ມືງູກັດ ເກີດແລ້ວໃຫຍ່ມາກໍມາມີ ບໍ່ຄືບ້ານຄືເມືອງເຂົາ ຍັງວ່າຈະແມ່ນ ໂອ້ຍ ຄອບຢາກໄດ້ນຳໝູ່ນຳກອງໄປ ນຳໝູ່ກໍໄປເຮັດ ນຳໝູ່ກໍພໍດີໄປມືກັດ ໂອ້ ງູກັດ ກັດກໍກັດທາງນີ້ແຫຼະ ກັດນີ້ ທາງມັນກັດນີ້. ຈັກປີລະ? ກັດແຕ່ຍັງນ້ອຍພຸ້ນບໍ່? ຫ້ວຍ ອາຍຸ 40 ປາຍບໍ່ ກັດ. ໂອ້ 40 ແລ້ວ ຖືວ່າເຮົາກໍໃຫຍ່ແລ້ວເນາະ. ໃຫຍ່ ບໍ່ແມ່ນວ່າກັດແຕ່ຕອນຍັງນ້ອຍ. ບໍ່ ແຕ່ວ່າຕອນງູທັນໄດ້ກັດນີ້ ເຮົາກໍຢູ່ຄົນດຽວຈັ່ງຊີ້ບໍ່ແມ່ເຖົ້າ? ກໍຢູ່ຄົນດຽວຈັ່ງຊີ້ແຫຼະ. ຈັ່ງໃດຄືວ່າໄດ້ຢູ່ຄົນດຽວ ລູກຫຼານເດ? ລູກຫຼານເຂົາກໍບໍ່ມາຢູ່ແລ້ວ ລະຢູ່ນຳພໍ່ນຳແມ່ເຂົາ. ໂອ້ ຄືແມ່ເຖົ້ານີ້ບໍ່ມີລູກບໍ່ມີຜົວເນາະ? ບໍ່ ເກີດໄດ້ໃຫຍ່ມາບໍ່ມີຜົວຈັກເທື່ອ. ບໍ່ມີຜົວ ບໍ່ມີລູກ ຈັ່ງວ່າໄດ້ອອກເຮືອນອອກຊານມາຢູ່ຄົນດຽວເນາະ. ໂດຍ. ເພາະວ່າເຫັນບາງຄົນເພິ່ນກໍຊິຢູ່ນຳພີ່ນຳນ້ອງຫັ້ນນະ ນຳລູກນຳຫຼານ ແຕ່ວ່າແມ່ເຖົ້ານີ້ເລືອກມາຢູ່ຄົນດຽວ. ຢູ່ຄົນດຽວໄປຊີ້ແຫຼະ ຕາມສິ້ນສຸດວ່າຊັ້ນຊະ ຢູ່ນຳລູກນຳຫຼານກໍຢ້ານມັນຖືກມົກຖືກໃຈເພິ່ນແລ້ວຫຼາເອີຍ. ແລ້ວຄົນມືດຽວເຮັດບໍ່ທ່ວງບໍ່ທັນເພິ່ນ ກໍອາໄສກິນແຕ່ນຳເຂົາກໍບໍ່ໄດ້. ຟືນໄຟແມ່ກໍບໍ່ມີໃດ ໄຕ້ກະບອງ. ໂອ້ ຍັງໄຕ້ກະບອງຢູ່ບໍ່ແມ່ເຖົ້າ? ນີ້ເດ້ແມ່ເຮັດ. ໂອ້ ເບິ່ງໆ ຫາ ຂໍເບິ່ງແດ່ຈັກເຫຼັ້ມກະບອງ ເພື່ອພີ່ນ້ອງເຮົາເພິ່ນຍັງບໍ່ເຄີຍເຫັນ. ຖືວ່າຍັງໃນການໃຊ້ຊີວິດນີ້ ຍັງໃຊ້ຊີວິດແບບສະໄໝບູຮານຢູ່ເດ້ພີ່ນ້ອງ. ແມ່ນ. ໄຟຟ້າກໍບໍ່ມີ. ບໍ່ມີຫຍັງ ແກ່ນ ມີແຕ່ສາຍຂອງໝູ່. ຢູ່ຈັ່ງຊີ້. ໄຟຟ້າບໍ່ມີ ຫ້ອງນ້ຳຫ້ອງໃນກໍຍັງບໍ່ມີເນາະ. ບໍ່ ບໍ່ມີຫຍັງ. ບາດນີ້ເຮົາຫາເງິນຫາຄຳຈັ່ງໃດແມ່ເຖົ້າ? ໂອ້ຍ ຫຼ້າເອີຍ. ຕົວນີ້ຊື້ຫວານຊື້ຢາເຮົາ. ລູກຫຼານກາຍໄປກາຍມາ ຄືມັນຂີ່ລົດໄປອົງໜຶ່ງ ມັນກໍໃຫ້ 10,000 ມື້ນັ້ນໄປຊື້ຢາມາກິນ ມາເຈັບແອວ. ບ້ານຫຼານຄົນອື່ນນັ້ນນະ ບໍ່ແມ່ນຫຼານເຈົ້າຂອງດອກ ມັນກາຍເມືອນາ ມັນເຫັນມັນນອນຢູ່ນີ້ ມັນກໍແວ່ເລີຍ ແວ່ເຂົ້າມາ ແມ່ໃຫຍ່ເປັນຫຍັງ? ໂອ້ຍ ແມ່ໃຫຍ່ເຈັບແອວຫຼ້າເອີຍ ບໍ່ໄດ້ໄປຫາກິນຫາຢາກ. ມີຢູ່ບໍ່ ແບບວ່າເຮົາບໍ່ມີເງິນຕິດໂຕຈັກກີບເລີຍນີ້ ເຄີຍມີຢູ່ບໍ່? ກໍມີຫັ້ນແຫຼະ. ບັດເຈັບເປັນໄຂ້ໜາວນີ້ກໍເປັນເຮັດຈັ່ງໃດ? ກໍລູກຫຼານນີ້ຕິລະ ໃກ້ໆນີ້ ມັນກໍໄປຊື້ຢາມາໃຫ້ກິນ. ໂອ້. ມັນອີ່ຕົນ. ເທື່ອ 10 20 ພັນ. ກໍອາໄສໄທບ້ານເພິ່ນນີ້ເນາະ. ອາໄສໄທບ້ານເພິ່ນ. ເພິ່ນເບິ່ງເພິ່ນແຍງ. ໂອ້ຍ ພີ່ນ້ອງເອີຍ ເຫັນຟັງແລ້ວກໍຈັກຊິວ່າຈັ່ງໃດ ສົງສານແມ່ເຖົ້າເພິ່ນຢູ່ໃດ໋ພີ່ນ້ອງ. ແຕ່ວ່າເພິ່ນມືດຽວແຂນດຽວນີ້ ເພິ່ນກໍໄປຫາກິນຫາຢາກຊຸມື້ເດ້ພີ່ນ້ອງ ກໍຄືຫາອາຫານຕາມວິຖີຊີວິດຂອງຊາວບ້ານເຮົານີ້ລະ ຫາອາຫານຕາມທຳມະຊາດ. ໄປເຮົາກໍໄປນຳເຂົາພີ່ນ້ອງເອີຍ ຄັນວ່າຊິໄປຄົນດຽວນີ້ ມັນກໍບໍ່ຖະໜັດ ອາດຊິຫາເຫັດຫາຫຍັງນີ້ ຄັນວ່າມັນເກີດຢູ່ຕາມທົ່ງໄຮ່ທົ່ງຫຍ້ານີ້ກໍຊິໄດ້ພີ່ນ້ອງ ຄັນວ່າເປັນເຫັດເປັນຫອນນີ້ນະ ຫາກແຕ່ວ່າໄປມາບາງທີມັນກໍບໍ່ທັນເຂົາພີ່ນ້ອງເອີຍ ຄືແມ່ເຖົ້າເພິ່ນນີ້ເນາະ. ແມ່ນ. ສ່ວນຫຼາຍຄືບໍ່ທັນເຂົາເນາະ. ບໍ່ທັນແລ້ວ. ຂອງກະເຖົ້າແກ່ແຮງແລ້ວເດ້ພີ່ນ້ອງ ບໍ່ເຫັນຮຸ່ງຊ້ຳ. ບ່າວແຄນມາຢືນຢູ່ຮົ້ວນີ້ ເພິ່ນຍັງແນມບໍ່ເຫັນເດ້ພີ່ນ້ອງ. ອັນນີ້ລະຄືສຳຄັນ. ໂອ້ຍເນາະ ຄືເຂດນີ້ນີ້ເປັນເຮືອນຊານນີ້ກະຊິຫຼັງບໍ່ນ້ອຍດອກພີ່ນ້ອງ ກະພໍຢູ່ໄດ້ ແຕ່ວ່າເພາະວ່າຄະນະການຈັດຕັ້ງຊາວບ້ານເຮົານີ້ລະ ເພິ່ນເຫັນເພິ່ນກະເມດຕາສົງສານ ເພິ່ນກະມາຊ່ອຍກັນເຮັດພີ່ນ້ອງ. ແຕ່ວ່າສຳຄັນທີ່ສຸດນີ້ກໍຄືການໃຊ້ຊີວິດ ດຳລົງຊີວິດແຕ່ລະມື້ນີ້ລະພີ່ນ້ອງ ຄືເງິນຊື້ຫວານຊື້ຢາກໍບໍ່ມີ ເຈັບເປັນໄຂ້ໜາວ ຄືຢ່າງຊ່ວງນີ້ ອາກາດນີ້ກໍປ່ຽນແປງຢູ່ຕະຫຼອດເວລາ ຫຼາຍຄົນກໍເປັນໄຂ້ເປັນໄອເດ້ພີ່ນ້ອງ ແຕ່ວ່າເງິນຊື້ຫວານຊື້ຢານີ້ບໍ່ມີ. ຄືບັນຫາຕອນນີ້ນີ້ແມ່ນເຈັບຫຼັງເຈັບແອວບໍ່ແມ່ເຖົ້າ? ເຈັບຫຼັງເຈັບແອວ ເຈັບ. ມື້ເຊົ້ານີ້ກໍເຂົາໃຫ້ເງິນ 10,000 ໄປຊື້ຢາ. ແມ່ນ. ໂອ້ຍ ພີ່ນ້ອງ. ເຂົາໃຫ້ເງິນ 10,000 ກໍໄປຊື້ຢາມາກິນ ຈັ່ງວ່າພໍທຸເລົາ. ກໍຢູ່ໄປຊີ້ແຫຼະ ຢູ່ກະລ່າງ ບໍ່ຫານຢູ່ເທິງເຮືອນ ຢ້ານລູກຫຼານເຂົາທ່ຽວຖອກອອກທາງມາ ຢ້ານເຂົາບໍ່ເຫັນ ວ່າເປັນຈັ່ງໃດມາ ກໍພໍເຂົາໄດ້ແວ່ເບິ່ງນະເຖົ້າ. ໂອ້ຍ ສູ້ໆເດີແມ່ເຖົ້າເດີ ຈັກຊິວ່າຈັ່ງໃດ. ອັນນີ້ກໍຄືກຳລັງໃຈຈາກບ່າວເຄນ ແລ້ວກໍພີ່ນ້ອງເພິ່ນຊັບພອດມາເລັກໆນ້ອຍໆ ພີ່ນ້ອງ. ຄືຖ້າພີ່ນ້ອງເຮົາຢາກຈະຊ່ອຍເຫຼືອແມ່ເຖົ້າເພິ່ນ ຄົນລະ 10 ລະ 20 ພີ່ນ້ອງເອີຍ ເພື່ອຊື້ຫວານຊື້ຢາ ພີ່ນ້ອງກໍຕິດຕໍ່ມາຫາບ່າວເຄນໄດ້ເລີຍເດີ. ເຄນກໍຍິນດີທີ່ຈະເປັນສະພານບຸນຊັບພອດ ແລ້ວກໍນຳມາໃຫ້ແມ່ເຖົ້າເພິ່ນ. ອັນນີ້ຄືຄວາມຄິດຄວາມຕັ້ງໃຈຂອງເຄນນະພີ່ນ້ອງນະ. ຄືສຳລັບສິ່ງຂອງບາງຢ່າງ ຖ້າເດືອນໃດທີ່ເຄນນະມີລາຍໄດ້ຈາກເພຈ ຈາກຢູທູບ ເຄນກໍຈະຫັກເປີເຊັນນັ້ນອອກມາ ເພື່ອມາແບ່ງປັນສູ່ສັງຄົມພີ່ນ້ອງ. ເຄນໄດ້ຈາກສັງຄົມ ໄດ້ຈາກພີ່ນ້ອງ ເຄນກໍຈະເອົາເງິນສ່ວນນັ້ນຫັກອອກມາຄືນສູ່ສັງຄົມເປັນບາງສ່ວນເດີພີ່ນ້ອງເດີ. ສຳຄັນທີ່ສຸດເຮັດຈັ່ງໃດເນາະ ບ່າວເຄນຈະມີລາຍໄດ້ເພື່ອມາຊ່ອຍສັງຄົມ ເພື່ອເປັນຕົ້ນທຶນຊີວິດຂອງເຈົ້າຂອງນຳນີ້ລະພີ່ນ້ອງ. ນັ້ນກໍຄືພີ່ນ້ອງກົດຕິດຕາມ ກົດໄລ ກົດແຊ ສຳຄັນກໍຄືບໍ່ກົດຂ້າມຄລິບພີ່ນ້ອງ ບໍ່ຂ້າມໂຄສະນາ. ກໍຝາກພີ່ນ້ອງເຮົາຊ່ອຍເບິ່ງຊ່ອຍແຍງບ່າວເຄນນຳແດ່ເດີພີ່ນ້ອງ. ຖ້າວ່າພີ່ນ້ອງມັກໃຫ້ເຄນເຮັດຄລິບແບບນີ້ ຫຼືເຮັດແບບນີ້ ພີ່ນ້ອງວ່າມັນມີປະໂຫຍດ ແລ້ວກະດີຕໍ່ສັງຄົມ ຝາກພີ່ນ້ອງກົດຕິດຕາມ ກົດໄລ ກົດແຊ ບໍ່ກົດຂ້າມໂຄສະນາ ບໍ່ຂ້າມຄລິບເດີພີ່ນ້ອງ. ເຫັນແລ້ວກະຊັບພອດ ຄອມເມັນໃຫ້ກຳລັງໃຈບ່າວເຄນແດ່ ວ່າພີ່ນ້ອງມັກໃຫ້ເຄນເຮັດໄປໃນທິດທາງໃດ. ແຕ່ສຳລັບການແບ່ງປັນໃຫ້ພໍ່ແມ່ພີ່ນ້ອງເພື່ອນມະນຸດຄືກັນ ກະເປັນສິ່ງທີ່ເຄນນີ້ຕັ້ງໃຈເດ້ພີ່ນ້ອງ ວ່າເຮົາເກີດມາຄັ້ງໜຶ່ງໃນຊີວິດນີ້ ເຮົາກໍຢາກສ້າງປະໂຫຍດໃຫ້ແກ່ສັງຄົມ ແລ້ວກະໃຫ້ແກ່ເພື່ອນມະນຸດຄືກັນ ເທົ່າທີ່ເຮົາເຮັດໄດ້ພີ່ນ້ອງ. ບ່າວເຄນກະບໍ່ແມ່ນຄົນມີເງິນມີຄຳ ຫຼືມີຕົ້ນທຶນຊີວິດທີ່ດີ ແຕ່ເຄນກະໂຊກດີທີ່ມີສື່ໂຊຊຽວ ແລ້ວກະມີພໍ່ແມ່ພີ່ນ້ອງເຮົາ ເພິ່ນຊັບພອດບ່າວເຄນມາໂດຍຕະຫຼອດ. ອັນນັ້ນກໍຄືສິ່ງທີ່ເຄນໂຊກດີທີ່ສຸດເນາະ. ຮູ້ສຶກວ່າເຫັນແລ້ວມັນສົງສານເພິ່ນຫຼາຍທີ່ສຸດນີ້ກໍຄື ແມ່ເຖົ້າຢູ່ຄົນດຽວພີ່ນ້ອງ ອາຍຸກໍຫຼາຍແລ້ວ ແຖມຍັງແຂນພິການຂ້າງໜຶ່ງ ແລ້ວການດຳລົງຊີວິດ ການໃຊ້ຊີວິດນີ້ ມັນກໍນັບມື້ແຕ່ຊິຫຍຸ້ງຍາກໄປໜ້າເດ້ພີ່ນ້ອງ. ຈຸດທີ່ບໍ່ມີເລີຍນີ້ມີບໍ່ແມ່ເຖົ້າ? ເຂົ້ານ້ຳຖ້ຳປາກິນເຮົານີ້ ເຄີຍມີຢູ່ບໍ່ ແບບບໍ່ມີກິນເລີຍນີ້? ກໍບໍ່ມີກິນໄດ້ ແຕ່ວ່າເຂົາໃຫ້ກໍເບິດ ຄັນວ່າ ບັດມັນເບິດນີ້ ບັດມັນເບິດ ເບິດແບບບໍ່ມີເລີຍນີ້ມີຢູ່ບໍ່? ມີ ຕອນທີ່ເຂົາຍັງບໍ່ໄດ້ເອົາມາໃຫ້ນະ ມີ. ບັດເຮົາບໍ່ມີ ເຮົາກໍໄປຫາຂໍເອົານຳຜູ້ນັ້ນ ຂໍນຳຜູ້ນີ້ ໝູ່ໃກ້ໆນີ້ແຫຼະ ຊ້ຳຫາໄດ້ວ່າຊັ້ນຊະ ຊ້ຳຫາໄດ້ ກໍບໍ່ມີ ກໍເຄີຍບໍ່ມີຢູ່ ກໍຂໍເອົາເນາະ ຫາເອົານຳຊາວບ້ານນີ້ແຫຼະ ຂໍນຳລູກນຳຫຼານ ນຳໝູ່ນຳກອງໄປຊັ້ນແຫຼະ ຜູ້ເພິ່ນໃຫ້ກໍໄດ້ກິນເນາະ ແມ່ນ ໂອ້ຍເນາະ ເອົາ ສູ້ໆເດີແມ່ເຖົ້າເດີ ບ່າວເຄນເປັນກຳລັງໃຈໃຫ້ ແລ້ວກໍພໍ່ແມ່ພີ່ນ້ອງເຮົານີ້ລະ ຊ່ອຍກັນເດີພີ່ນ້ອງ ກົດໄລກົດແຊອອກໄປ ຄົນລະແຊ ຄົນລະກົດໄລພີ່ນ້ອງ ຄອມເມັນໃຫ້ກຳລັງໃຈແມ່ເຖົ້າເພິ່ນນຳເດີພີ່ນ້ອງເດີ. ບ່າວເຄນກໍເຮັດໄດ້ສ່ຳນີ້ເນາະ ທີ່ເຫຼືອກໍຂຶ້ນຢູ່ກັບພໍ່ແມ່ພີ່ນ້ອງເຮົາ ຊິຊັບພອດໂຕບ່າວເຄນ ຊັບພອດແມ່ເຖົ້າເພິ່ນ. ຢາກຊື້ຂອງກິນແຊບໆ ມັນກໍບໍ່ໄດ້ຊື້ນະເນາະ ບໍ່ແລ້ວ ບໍ່ໄດ້ຊື້. ໝູ່ຂ້າງົວ ເຂົາຂ້າງົວແຊວ ເຂົາເອົາມາກິນ ກາຍສ້າງໄປ ໂອ້ຍ ກູຢາກມີເງິນເດ້ ຊື້ກິນນຳເຂົາ. ໂອ້ຍ ນັ່ງຈົ່ມຫັ້ນແຫຼະ ຫາກວ່າເຂົາເຮັດກິນແລ້ວ ເຂົາອີ່ຕົນເຂົາກໍມາສົ່ງ ບ່ວງສອງບ່ວງ. ເຂົາກໍໃສ່ຜ້າມາຕົວະ ໂອ້ ລູກຫຼານ ເຂົາກໍມາໃຫ້ມາສົ່ງ ເຂົາກໍສົ່ງກິນຢູ່ ແຕ່ວ່າເຮົາກໍຢາກ ຄືວ່າເນາະ ເຮົາກໍຢາກຊື້ກິນເອງຫັ້ນນະເນາະ ຢາກຊື້ກິນເອງແລ້ວ ມັນຫາກບໍ່ມີເຮັດຈັ່ງໃດ ເຮົາກໍບໍ່ຢາກເປັນພາລະເພິ່ນເນາະ ແມ່ເຖົ້າເນາະ ແມ່ນ ພາລະລູກຫຼານ ຄັນວ່າເຮົາມີເງິນ ເຮົາກໍຊື້ກິນເອງເນາະ ເລືອກກິນໂຕໃດມັນແຊບໆ ໂອ້ຍ ແມ່ນຕົວະ ເອົາ ໂອ້ຍເນາະ ຊີວິດຄົນເຮົາ ຕົ້ນທຶນຊີວິດຄົນເຮົານີ້ລະພີ່ນ້ອງ ຄົນບໍ່ມີຄືບໍ່ມີອີ່ຫຼີເດ້ພີ່ນ້ອງ ບໍ່ມີຈັກກີບ ຕົ້ນທຶນຊີວິດເຮົາມັນບໍ່ຄືກັນພີ່ນ້ອງ. ບາງທີເງິນ 100,000 ຂອງຄົນເຮົານີ້ໃຊ້ບໍ່ຄືກັນເດ້ ບາງຄົນເນຍ ບາງຄົນເງິນ 100,000 ຊື້ກາເຟແກ້ວດຽວເບິດ ແຕ່ວ່າສຳລັບເງິນ 100,000 ຂອງແມ່ເຖົ້ານີ້ ມັນອາດຈະໃຊ້ໄດ້ຫຼາຍມື້ເປັນອາທິດພີ່ນ້ອງ ຊື້ຫວານຊື້ຢາກິນ ໂອ້ ນີ້ລະພີ່ນ້ອງ ຕົ້ນທຶນຊີວິດຄົນເຮົາ ເອົາ ສູ້ໆເດີແມ່ເຖົ້າເດີ ບ່າວເຄນເປັນກຳລັງໃຈໃຫ້ ຖ້າບ່າວເຄນມີລາຍໄດ້ຈາກເພຈເດືອນໃດ ບ່າວເຄນກໍຊິຫັກອອກມາ ແລ້ວກໍຊິເອົາມາເບິ່ງແຍງ ມາຊື້ສິ່ງຊື້ຂອງ ຫຼືອາດຈະເອົາມາໃຫ້ເປັນເງິນສົດ ແຕ່ວ່າກໍຢູ່ທີ່ພໍ່ແມ່ພີ່ນ້ອງແຟນຄລັບເຮົານີ້ລະ ເພິ່ນຈະຊັບພອດສະໜັບສະໜູນບ່າວເຄນຫຼາຍສ່ຳໃດ ຖ້າເດືອນໃດທີ່ບ່າວເຄນພໍມີ ເຄນກໍຈະຫັກເປີເຊັນອອກມາພີ່ນ້ອງ ໃນເມື່ອເຄນໄດ້ຈາກສັງຄົມ ເຄນກໍນຳເອົາສ່ວນໜຶ່ງມາຄືນສູ່ສັງຄົມເດີພີ່ນ້ອງເດີ. ສຳລັບມື້ນີ້ບ່າວເຄນກໍຊິບໍ່ລົບກວນແມ່ເຖົ້າຫຼາຍ ຂໍໃຫ້ແມ່ເຖົ້າສຸຂະພາບແຂງແຮງ ລ່ຳລວຍເງິນທອງ ໃຫ້ມີແຮງ ພໍໃຫ້ລູກໃຫ້ຫຼານມາຢ້ຽມມາຢາມຄືເກົ່າ ມາຢາມກັນເລື້ອຍນະ ສະບາຍ ສາທຸ ບ່າວເຄນໃຫ້ອີກຈັກຢາຫ້າຊຸດເດີແມ່ເຖົ້າເດີ ນີ້ກຳລັງໃຈເລັກໆນ້ອຍໆ ຈາກບ່າວເຄນ. ເພິ່ນກໍແມ່ນໂອ້ ລູກຫຼານ ສາທຸ ຢູ່ດີມີແຮງ ບຸນໝັ້ນຂວັນຍືນໄປນານໆໄປ.